ມັນຄ່ຳແລ້ວ ຄ່ຳແລ້ວບໍ່ເຫັນຮຸ່ງເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາຢູ່ບຸນບ້ານຊຽງຫົ່ມ ເມືອງຊົນນະບູລີ ແຂວງສະຫວັນນະເຂດ. ເຮົາຊິພາໄປເບິ່ງພາບບັນຍາກາດທາງໃນເນາະ ຊິມີຫຍັງແດ່ວ່າຊັ້ນ. ໄດ້ຍິນຂ່າວວ່າມີໝໍລຳເລື່ອງແດ່ວ່າຊັ້ນ ແລ້ວກໍມີວົງດົນຕີແດ່ເນາະ. ເຮົາຊິພາທຸກຄົນໄປເບິ່ງເນາະຕອນນີ້. ທັງວົງດົນຕີແດ່ ແລ້ວກໍທັງໝໍລຳເລື່ອງແດ່ເນາະ. ທາງໂທລະໂຄ່ງເພິ່ນກໍບອກໄປ. ຕອນນີ້ເຮົາກຳລັງຊິຂຶ້ນລົດໄປເນາະ. ໜ່ວຍປ້ອງກັນຄວາມສະຫງົບເດີ. ຂໍອະນຸຍາດບັດຄຳເດີ. ເຂົ້າແຕ່ວຽກແຕ່ເວັນເນາະ ກະກຽມລົງມາທາງວັດເຮົາ. ນີ້ເນາະ ພາບບັນຍາກາດທາງໃນເນາະ. ແລ້ວກະທາງພຸ້ນແຫຼະ ທາງໂຮງຮຽນແດ່ເນາະ. ມີທາງໂຮງຮຽນແດ່ເນາະ. ທາງໂຮງຮຽນນຳພີ່ນ້ອງເດີ. ເອົາທີມງານທາງຢູທູບເພິ່ນກໍມາຖ່າຍທຳຢູ່ຕອນນີ້. ເພິ່ນວ່າຄົນມາບຸນຫຼາຍແທ້ ເພິ່ນວ່າ ເອົາລົງຢູທູບກ່ອນນາ ເພິ່ນວ່າເນາະ. ເອົາ ແມ່ຄ້າຊາວຂາຍເພິ່ນກຳລັງມາຕອນນີ້ເນາະ. ມານຳຫຼັງ ມາທີຫຼັງດັກກວ່າ ເພິ່ນວ່າ. ມາ ມີເລື່ອງ ຊິບໍ່ມີບ່ອນຢູ່ແລ້ວເຈົ້ານະ. ເອົາ ຢ່າລືມພາເຂົ້າເດີ ເອົາລົງມາ. ບໍ່ໄດ້ເບິ່ງໝໍລຳເລື່ອງເລີຍເນາະມື້ນີ້. ເອົາລົງມາ ເອົາລົງມາຊະ. ນີ້ເຮົາກຳລັງມາຮອດເນາະ ຄະນະ ເອົາລົງມາ ສາຍສຳພັນບັນເທີງສິນ. ເພື່ອຊິຍໍເອົາໝໍລຳເລື່ອງ ໃຫ້ລຳແຕ່ວຽກແຕ່ເວັນເນາະ. ເຮົາຈະໄປເບິ່ງທາງນັ້ນເນາະ. ໂອ້ຍ ຢາກເບິ່ງໝໍລຳແຕ່ເວັນເດ້ວ່າ. ເພິ່ນຍັງບໍ່ທັນໄດ້ເປີດ. ເພື່ອທາແປ້ງແຕ່ງໂຕນີ້ ຫ້ວຍ ມັນ 5 ຊົ່ວໂມງພຸ້ນເດ້ ບໍ່ແມ່ນທຳມະດາເດ້. ເພິ່ນກໍແບ່ງເປັນຫຼາຍ ຊື້ໄດ້ໄຂມັນ ຈັກໜ້ອຍກ່ອນ. ແຕ່ລະຄົນ ແຕ່ລະຄົນ. ໂອເຄ ໂອເຄ ຂາກັບກ່ອນ. ສະນັ້ນນະ ຕອນນີ້ເຮົາກຳລັງມາເລາະຢູ່ທາງໜ້າໝໍລຳເລື່ອງເນາະ ຄະນະສາຍສຳພັນບັນເທີງສິນ. ຂໍອະນຸຍາດເນາະ. ມາ ແມ່ເຖົ້າມຸງ ອັນນີ້ແມ່ນໝໍລຳເລື່ອງເນາະ. ມາຈາກສະຫວັນນະເຂດ ລວມຊອງເນາະ ລວມຊອງຈັກຊອງນີ້ ສາມຊອງບໍ່ ຫ້າຊອງເນາະ. ແມ່ເຖົ້າມຸງມາຈາກສະຫວັນນະເຂດ ເພິ່ນເອົາຊອງມາຫ້າຊອງ ລວມເງິນໄດ້ 424,000 ກີບເນາະ 424,000 ກີບເດີ ຫ້າຊອງ ຂອງແມ່ເຖົ້າມຸງເນາະ ມາຈາກສະຫວັນນະເຂດ. ເອົາ ໄດ້ຮັບແລ້ວ. ໃຫຍ່ເຕີບເນາະ ວົງໝໍລຳເລື່ອງເນາະ. ບຸນຄ້ຳບຸນຊູ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສາຍສຳພັນບັນເທີງສິນ ຫາຍພະຍາດໂລຄາ ໃຫ້ລ່ຳລວຍ ລ່ຳລວຍ ໝັ້ນຍືນ ພາບບັນຍາກາດ ໝັ້ນຍືນ ສາທຸ. ເພິ່ນຈະຂັງແລ້ວເນາະ ເພິ່ນຈະບໍ່ໃຫ້ເຂົ້າໄປເບິ່ງຂ້າງໃນ. ປ້າພອນເນາະ ປ້າພອນ ດົງດຳດວນ ປ້າວອນ ປ້າວອນ ດົງດຳດວນ ເພິ່ນມາບໍລິຈາກເມັດໃຈຢູ່ 100,000 ກີບ ສາທຸ. ບຸນຄ້ຳບຸນຊູເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເນາະ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ໝັ້ນຍືນ ໝັ້ນຍືນ ສາທຸ. ພາບບັນຍາກາດຢູ່ໃນງານເນາະ ກໍຊິອະລັງການນະ ຮ້ານຄ້າຮ້ານຂາຍກໍຫຼາຍຢ່າງ. ອັນນີ້ຢູ່ທາງເດີ່ນວັດ ເດີ່ນວັດເນາະ. ສ່ວນວົງດົນຕີເຮົາຊິພາໄປເບິ່ງ ມີ ທ້າວນ້ອຍ ທ້າວນ້ອຍນາ ນ້ອຍນາເກງກອກ ທ້າວນ້ອຍນາເກງກອກ ມີປັດໄຈຢູ່ 50,000 ກີບເນາະ. ທ້າວນ້ອຍນາເກງກອກ ເມືອງຈຳພອນ ເພິ່ນມີສັດທາບໍລິຈາກ ມີປັດໄຈຢູ່ 50,000 ກີບ. ທ້າວສີນຸກ ທ້າວສີນຸກເນາະ ພ້ອມຄອບຄົວ ບ້ານຊຽງຫົ່ມເຮົາ ອັນນີ້ປັດໄຈຢູ່ 50,000 ກີບເນາະ. ຊິຂຶ້ນໄດ້ບໍ່ ຮຽບຮ້ອຍ ອັນນີ້ເພິ່ນຕັ້ງແລ້ວເນາະ. ບຸນຊູຢູ່ດີມີແຮງ ໃຫ້ມີສຸຂະພາບເຂັ້ມແຂງ ໝັ້ນຍືນ ໝັ້ນຍືນເດີ ສາທຸ. ພາເຂົ້າພານ້ຳເຮົາພີ່ນ້ອງ ສາຍສຳພັນບັນເທີງສິນ ເອົາລົງມາແຕ່ພາເຂົ້າພານ້ຳເດີ ເພື່ອຊິຍົກເອົາທາງທີມງານໝໍລຳມາແດ່ ແລະກະແຂກຄົນແດ່ເນາະ. ຈະໄດ້ມາດອກ ໂອ້ຍ ບໍ່ໄດ້ກິນເຂົ້າກິນນ້ຳ ອັນນີ້ເຕັມທີ່ໄດ້ຈັ່ງໃດເນາະ. ສະນັ້ນບັນດາຍາດຕິພີ່ນ້ອງຊາວບ້ານຊຽງຫົ່ມ ສິບ ຮ້ອຍ ນ້ອຍໃຫຍ່ ເຮົາຊິບໍ່ກ້າເຂົ້າໄປເນາະ ເຂົ້າມາເນາະ ເພາະວ່າເພິ່ນຂັງແລ້ວຕອນນີ້ ພີ່ນ້ອງ ຈະໄດ້ຢູ່ທາງດ້ານຂ້າງມັນ ໝໍລຳເນາະ ທາງພີ່ນ້ອງໝໍລຳເລື່ອງແດ່ ບັນຍາກາດເນາະ ທຸກຜູ້ທຸກຄົນເນາະ ດຽວຊິພາໄປເບິ່ງພາບບັນຍາກາດຕອນ ກະກຽມເດີ ພາເຂົ້າພານ້ຳເອົາພີ່ນ້ອງເດີ ເອົາລົງມາຊະ ລົງມາຊະ ຈັກໜ້ອຍມັນຊິຄ່ຳເນາະ ມັນຄ່ຳແລ້ວມັນກໍມືດໄດ໋ ບ້ານເຮົາໄດ໋ ບໍ່ເຫັນຫຸ່ງ. ຖືວ່າອະລັງການເຕີບເນາະ ຕູ້ເພິ່ນກະເບນນີ້ກະຂ້າງລະ 12 ໃບເນາະ ເປັນສູດ 4,000 ບ້ານໂນນສະຫວ່າງ ຖືວ່າ ອັນນີ້ປັດໄຈຢູ່ 50,000 ໃສ່ດອກກິບໝົດເນາະ ອາຈານບຸນທະວີ ສ່ວນກ້າງເພິ່ນນີ້ກໍຄື ອັນນີ້ປັດໄຈຢູ່ 50,000 ກີບ ອາມິເຈີເນາະ ຂ້າງລະສີ່ໃບ ຖືວ່າ ໂອ້ ພໍສົມຄວນເນາະ ດັງ ມາເດີພີ່ນ້ອງເດີ ປັດໄຈຢູ່ 100 ບາດ ຄະນະໝໍລຳສາຍສຳພັນບັນເທີງສິນ ເພິ່ນຄ້ຳເພິ່ນຊູຢູ່ດີມີແຮງ ສຸຂະພາບແຂງແຮງ ໂຊກຫາຍໂລກຫາຍໄພ ຫາຍພະຍາດໂລກາ ລ່ຳລວຍ ລ່ຳລວຍ ເພິ່ນວ່າມາຈາກພາກໃຕ້ແຂວງຈຳປາສັກພຸ້ນ. ໄປເຮົາແຈກ ໄປເຮົາແຈກເດີ ເອົາທີມງານມາລຳເລື່ອງ ດອກນີ້ລຸເລີຍ ໄປກິນເຂົ້າເດີ ຍັງໃຊ້ງານໄດ້ເສີຍ. ມາລຳເລື່ອງ ມາລຳເລື່ອງເນາະ ເບິ່ງໝໍລຳເລື່ອງບໍ່ມື້ແລງ ມາລຳເລື່ອງແລ້ວກິນນຳກັນເດີ ມາເບິ່ງໝໍລຳເລື່ອງບໍ່ນະ ຈະໄດ້ແມ່ຄ້າເພິ່ນ ໂອ້ຍ ແພງແຕ່ໝໍລຳເລື່ອງບໍ່ ເຂົາວ່າ ອາດຈະໝໍລຳເລື່ອງບໍ່ມີ ບັນຍາກາດເນາະ ເດີ່ນກວ້າງ ຄືເກົ່າເດ້ ເພິ່ນຊິວ່າເນາະ ເອົາ ທີມງານໝໍລຳມາເດີ ເອົາ ບອກກັນ ບອກກັນເດີ ເຂົ້າເຮົາແຈກ ເຂົ້າເຮົາແຈກ ກິນເຂົ້າແຕ່ເວັນ ລຳແຕ່ເວັນເນາະ. ຈຸດສຸມລຳທອຍບໍ່ ນາງງໍ ນາງງໍ ຈຸດສຸມລຳທອຍ ມີປັດໄຈຢູ່ 200 ບາດ ໂອ້ຍ ພີ່ນ້ອງ ທາງຈຸດສຸມເນາະ ທີ່ແມ່ນຊາວຫາງເຄື່ອງຫັ້ນແຫຼະ ເມື່ອກີ້ນີ້ ເພິ່ນຂັງໄວ້ເນາະ ເຮົາບໍ່ກ້າເຂົ້າໄປດອກ ເພາະວ່າເຮົາມາຄ່ຳເຕີບຕອນນີ້ ໂທຫາເພິ່ນບໍ່ຕິດ ນາງງໍ ຈຸດສຸມລຳທອຍ ມີປັດໄຈຢູ່ 200 ບາດ ນາງແພນ ນາງແພນ ຈຸດສຸມລຳທອຍ ມີປັດໄຈຢູ່ 50,000 ກີບ ສາທຸ ບຸນຄ້ຳບຸນຊູຢູ່ດີມີແຮງເດີຫຼ້າເດີ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເນາະ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແມ່ນມື້ມາໄດ້ແກ້ວມະນີໂຊດ ໂຕນາຍຢ່າມາຜ່ານ ມານາຍຢ່າມາ ເພິ່ນຍັງບໍ່ທັນໄດ້ເປີດເນາະ ເຊົ້າຢູ່ ຫົກໂຕ ລ່ຳລວຍ ລ່ຳລວຍ ສາ ດຽວເຮົາຊິພາໄປເບິ່ງ ວົງດົນຕີຢູ່ທາງໂຮງຮຽນນີ້ເນາະ ຄືຊິແມ່ນທາງທີມງານໜຸ່ມແສງເດືອນນະ ເຮົາຊິພາໄປເນາະ. ອະລັງການ ໝໍລຳມາເດີ ໝໍລຳ ທີມງານໝໍລຳຢູ່ໃສ ເຂົ້າໄປກິນເຂົ້າເນາະ ເຂົ້າກິນເຂົ້າ ເຂົ້າກິນເຂົ້າ. ຕັດພາບມາທາງທີມງານໜຸ່ມແສງເດືອນບາດນີ້ເນາະ ດົນຕີໄປເບິ່ງລະບົບສຽງຂອງເພິ່ນກໍຄືເນາະ ເອົາ ສະບາຍດີ ສະບາຍດີ ໂດຍ ຂໍອະນຸຍາດຖ່າຍແດ່ເດີ ອັນນີ້ກໍຊິແມ່ນທີມງານເພິ່ນເນາະ. ເອົາແມ່ ຊູເອົາແມ່ ບອກໄປແລ້ວ. ທາງນີ້ກໍຊິແມ່ນໂຊນເຂົາເຈົ້າຂາຍເບຍເນາະ ແມ່ນບໍ່ແມ່? ທາງນີ້ໂຊນຂາຍເບຍເນາະ ແມ່ນ ໂດຍ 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 ໂອ້. ຕອນນີ້ເພິ່ນກຳລັງເຊັກລະບົບໄຟເນາະ. ສະບາຍດີ ສະບາຍດີ ໂດຍ ໂດຍ ສະບາຍດີ. ຂໍສຳພາດແດ່ເດີ. ຂໍສຳພາດມືກີຕາກ່ອນເລີຍ. ມືກີຕາກ່ອນເນາະ ເພາະວ່າລາວເປັນຄົນທີ່ແບບຮຽບຮ້ອຍ. ອໍ ໄປທາງໃດກໍ ຊ່ອງໃດນີ້? ເທວາເດ້. ຊ່ອງເທວາ. ອໍ ເທວາຊ່ອງຄອນເນາະ. ອັນນີ້ນັກຮ້ອງອັນ ສົມຊາດໜອງເມຍເນາະ. ສົມຊາດໜອງເມຍ ໂອເວີເນາະ. ກໍບໍ່ແມ່ນເພງເຈົ້າຂອງ ເພງເພິ່ນ. ແມ່ນໆ ເປັນແລ້ວນີ້ນະ. ອັນນີ້ກໍຕິດຕາມຕະຫຼອດເດ້ເພງເພິ່ນ. ເພິ່ນມາໂຄເວີ. ໂດຍໆ ບໍ່ໄດ້ໃຫ້ພີ່ນ້ອງເຮົາຟັງນຳກັນເນາະ. ໂອ້ ຖືວ່າມ່ວນຫຼາຍ ຖືວ່າຈັງຫວະ ໂອ້ ໄດ້ດີຂະໜາດ. ກຳລັງໄດ້ 100 ວິວ. ໂອ້ ດຽວ 100 ລ້ານ. ຕອນນີ້ກຳລັງອັນເຊັກລະບົບໄຟຢູ່ບໍ່? ກຳລັງຮອດໜ້າງານ. ໂອ້ ເຊັກລະບົບໄຟ ລະບົບເຄື່ອງສຽງເນາະ. ທີມງານທາງເດືອນ. ໂອ້ ມື້ນີ້ຄືລົງໜ້ອຍແທ້ມື້ນີ້? ມື້ນີ້ ໂລຕັ້ງບໍ່ທັນບໍ່? ມັນມີງານບຸກ ເປັນງານບຸກ. ໂອ້ ລົງເຄື່ອງບໍ່ເບິດ. ໂອ້ ເພາະວ່າອອກຈາກນີ້ກໍຊິໄດ້ໄປດົງມົດ. ໂອ້ ດົງມົດເມືອງຊົນເນາະ ຄືເກົ່ານະ ຂຶ້ນທາງນີ້ເລີຍ. ຂຶ້ນທາງນີ້ເລີຍ ແຕ່ວ່າ ໂອ້ ຫົນທາງມັນຍາກ ເພິ່ນກໍບໍ່ໄດ້ລົງເບິດ. ໂອ້ ເພາະວ່າງານຊິຮອດ ເຂົາດາວຊິຮອດເມືອງໄທ. ໂດຍ ໆ ປີເກົ່າແຫຼະ ມັນງານຢາກຫຼາຍແດ່. ໂດຍ ແຕ່ວ່າຈັດຢູ່ໃສເຂົາດາວປີນີ້? ເຂົາດາວປີນີ້ກໍຢູ່ທາງຈຸດສູນ ທາງຫ້ວຍຄໍ້ ຫ້ວຍໄຂ່ ທາງບ້ານນາກະລຶງ. ໂອ້ ເພິ່ນຊິຈັດໃສ່ກັບບຸນກອງເຂົ້າປະຈຳປີຂອງບ້ານເພິ່ນ. ໂດຍ ໃນງານເຂົາດາວ ແລ້ວກໍຈັດລວມກັນເລີຍນະ ເປັນມື້ດຽວກັນເລີຍ. ໂດຍ ຫຼືວ່າລົງລະບົບເຕັມຊຸດເລີຍບໍ່? ແມ່ນ ເຕັມຊຸດເຂົາດາວ. ສົມນີ້ກໍຍັງຢູ່ບໍ່ໄດ້ແລ້ວ. ແມ່ນ ຢູ່ບໍ່ໄດ້ດອກ. ພາເບິ່ງເຄື່ອງສຽງໄດ້ບໍ່? ລະບົບເຄື່ອງສຽງນີ້ ໄປຂະໜາດບໍ່? ສອງຫົວໜ້າ. ໂອ້ ກຳລັງມາຮອດ. ໂດຍໆ ແຕ່ ວ່າຂ້ອຍບໍ່ຈັກທາງດ້ານເຄື່ອງສຽງປານໃດ ແຕ່ຖືແຕ່ເພງມານຳຊື່ ໆ. ໂດຍໆ ມື້ແລງເຕັມທີ່ເນາະ. ແມ່ນໆໆ ມາມ່ວນມາຊື່ນນຳກັນໄດ້ເດີພີ່ນ້ອງ ເດີ. ໂດຍໆ ຕົວເຕັມແລ້ວມື້ແລງ. ສຽງເດືອນກໍ ແມ່ນໆ ມາມ່ວນມາຊື່ນນຳກັນໄດ້ມື້ແລງ. ແຕ່ກ່ອນກໍມີແຕ່ໜຸ່ມສຽງເດືອນແລະທົ່ວແຖວນີ້. ແມ່ນ ຈັດໜັກຈັດເບົາ ເອີຍ ຈັດໜັກຈັດເຕັມ ຄືເກົ່າເນາະ. ຄືເກົ່າ. ເຖິງວ່າເວທີເຮົາບໍ່ທັນກໍຍັງຈັດເຕັມຄືເກົ່າ. ແມ່ນ ຫຼັງຈາກນັ້ນກໍນີ້ແຫຼະ ເພິ່ນທາງຫົວໜ້າ. ໂອ້ ລູກນ້ອງເຂົາໄປເກີດຕຳນານ. ອັນນີ້ຄືອາຈານມືມິກເພິ່ນເນາະ. ແມ່ນ ອາຈານມືມິກເຈົ້າຂອງວົງເລີຍແຫຼະ. ໂອ້ ເຈົ້າຂອງວົງເລີຍ. ອາຈານອຶ່ງ. ໂດຍໆ ມືມິກອັດສະລິຍະ. ໂອ້ຍ ງານອັນນີ້ມັນມີດອກ. ສະບາຍດີ. ສະບາຍດີ. ໂດຍໆ ຂໍອະນຸຍາດຖ່າຍແດ່ເດີ. ເຈົ້າ ເຈົ້າ ເຈົ້າ. ມື້ນີ້ຄືລົງອັນ ຮະ ບໍ່ເຕັມຊຸດບໍ່? ຮະ? ຄືວ່າລົງບໍ່ເຕັມຊຸດປານໃດມື້ນີ້? ລົງຊັບຂ້າງລະ 12. ໂດຍ. ຄືເກົ່າຂ້າງລະ 24. ແມ່ນແລ້ວເນາະ. ແຕ່ສ່ວນຫຼາຍງານທົວນີ້ ເຄື່ອນທີ່ເລັວກໍຊິເອົາຂ້າງລະ 12. ໂດຍ ໆ ມັນກໍເອົາຢູ່ ເອົາຢູ່. ແມ່ນໆ ໃສ່ຫຼາຍກໍຄົນສ່ວນຫຼາຍກໍບໍ່ເຫັນໃກ້ໜ້າຕູ້ນະ. ແມ່ນຫັ້ນແຫຼະ ໃກ້ບໍ່ໄດ້ເນາະ. ມັນກໍດັງເກີນໄປ ມັນກໍເລີໄປ. ໂດຍໆ ໂດຍ. ເລີຍຟັງງ່າຍດີ. ແມ່ນ ໆ ຫາຟັງເບິ່ງແຫຼະ. ໂດຍໆ ໂດຍ ຂອບໃຈຫຼາຍໆ. ວ່າຊິພາໄປເບິ່ງພວກຂ່າວແຖວໜ້າຕູ້ເພິ່ນເນາະ. ອັນນີ້ເພິ່ນກຳລັງລະບົບໄຟເນາະ ເພິ່ນຍັງບໍ່ທັນໄດ້ຊາວດົນຕີ. ມື້ນີ້ເພິ່ນລົງຂ້າງລະ 12 ເນາະ ເອົາມາເຈີຂ້າງລະຫົກ. ໂອ້ ເພິ່ນວ່າເປັນງານອັນແບບວ່າ ງານຮຸກງານທົວເນາະ ຕັ້ງບໍ່ທັນກໍແມ່ນ ມື້ອື່ນເພິ່ນຊິໄດ້ຮຸກໄປຕໍ່ ເພິ່ນວ່າ. ສຳລັບເຄື່ອງປະມານນີ້ເນາະ. ສຳລັບຕູ້ເພິ່ນກໍເປັນສູດວໍເທັກເນາະ ກາງຄືຊິແມ່ນເປັນອາເມເຈີນັ້ນລະ ສາມດອກເນາະ ນີ້ເນາະ NSD ໜຸ່ມແສງເດືອນວ່າຊັ້ນ ເພິ່ນຫຍໍ້ມາເນາະ. ວົງຈອ LED ຄືເກົ່າແຫຼະ ຈະມີທາງໜ້າເວທີອີກຫົກໃບເນາະ. ໂອ້ ເອົາຢູ່ແລ້ວ ແຕ່ທີມງານເຮົາກໍກຳລັງຕັ້ງເນາະ ກຳລັງຊາວ ເຊັກລະບົບໄຟ ເພິ່ນມາຮອດຄ່ຳພີ່ນ້ອງ. ເອົາ ມື້ແລງຢ່າລືມຢ່າພາດ ມາມ່ວນນຳກັບທີມງານແສງເດືອນເນາະ. ດຽວມື້ນີ້ບໍ່ໄດ້ໃສ່ຫຼັງຄາເນາະ. ກໍຊິປະມານນີ້ເນາະ ເຮົາກໍບໍ່ຢາກກ້າຂຶ້ນປານໃດເນາະ ເພາະວ່າເຮົາບໍ່ເລືອກ. ເນາະ ດຽວເຮົາຊິພາໄປເບິ່ງທາງດ້ານຫຼັງນີ້ເນາະ ຕອນນີ້ເພິ່ນກຳລັງຊາບ ເພາະວ່າມັນມາຄ່ຳເນາະ ເພິ່ນກຳລັງຮອກເມື່ອກີ້ນີ້. ຊິພາໄປເບິ່ງ. ສຳລັບຄລິບນີ້ຊິຈົບພຽງເທົ່ານີ້ເນາະ ພີ່ນ້ອງເນາະ. ຝາກກົດໄລກົດແຊແດ່ເດີທຸກຄົນ ຄົນມັກເຄື່ອງສຽງຄືກັນເນາະ. ມື້ແລງຢ່າລືມຢ່າພາດເດີ ກັບທີມງານໜຸ່ມແສງເດືອນ ຢູ່ບ້ານຊຽງຫົມ ເມືອງຊົນນະບູລີ ແຂວງສະຫວັນນະເຂດ ວ່າຊັ້ນ. ມ່ວນກັນໄດ້ເດີ. ຂໍຂອບໃຈທີ່ເຂົ້າເບິ່ງ ແລະ ເຂົ້າຊົມເນາະ. ຕອນນີ້ແມ່ນຈໍ LED ເພິ່ນກຳລັງເອົາຂຶ້ນເນາະ ເຊັກຈໍຢູ່. ເອົາ ສຳລັບຄລິບນີ້ກະຊິຈົບພຽງເທົ່ານີ້ເນາະ ພີ່ນ້ອງເນາະ. ເຊິ່ງວ່າ ເຮີ້ຍ ດີເຈຄົນຫຼໍ່ ປະຈຳຢູ່ເທິງຊຽງເດືອນເວີຍ.